ເຄເນາະ ສະບາຍດີນັກສຶກສາທຸກທ່ານ. ເຮົາມາເລີ່ມການສ້າງຊື່ເວັບບລັອກເນາະ. ໃຫ້ເຮົາມາເລີ່ມຈາກການເຂົ້າມາທີ່ blogger.com. ນີ້ຄື blogger.com ຕົວນີ້. ຫຼັງຈາກເຮົາເຂົ້າມາແລ້ວ ເຮົາກໍ sign in ເຂົ້າໄປ, ກົດ sign in. ພໍເຮົາກົດ sign in ເຂົ້າໄປແລ້ວ ເຂົາກໍຈະໃຫ້ເຮົາ log in ເຂົ້າຜ່ານ Gmail ບັນຊີ Gmail ຂອງເຮົາທີ່ເຮົາໄດ້ສະໝັກຮຽນກັນແຕ່ກ່ອນເນາະ. ເຮົາໄດ້ສະໝັກອີເມວແລ້ວ ເຮົາກໍ log in ເຂົ້າໄປເລີຍ. ອັນນີ້ຂອງຂ້ານ້ອຍຈະໃຊ້ອີເມວຕົວນີ້ໃນການ sign in ເຂົ້າໄປ. ແຕ່ຖ້າເຮົາບໍ່ທັນມີບລັອກຈັກດີ້ ບໍ່ທັນເຄີຍສ້າງ ມັນກໍຈະຂຶ້ນໜ້ານີ້ມາເນາະ, ຈະຂຶ້ນໜ້ານີ້ມາ ຂຶ້ນໜ້າ new blog. ເຮົາເລີ່ມຈາກການຕັ້ງຊື່ກ່ອນເນາະ. ເຮົາເລີ່ມຈາກການຕັ້ງຊື່ ຕົວເທິງແມ່ນ title, title ແມ່ນໃສ່ຊື່ບລັອກຂອງເຮົາ ວ່າເຮົາຈະໃສ່ຊື່ບລັອກຂອງເຮົາກ່ຽວກັບຫຍັງເນາະ. ເຮົາກໍໃສ່ ຕົວນີ້ເຮົາຊິໃສ່ກ່ຽວກັບວ່າບລັອກຂ່າວ ຂ່າວສານປະເທດລາວ. ຕົວນີ້ເຮົາກໍໃສ່ ຕົວນີ້ແມ່ນທີ່ຢູ່ ທີ່ຢູ່ຄືກັບຕົວນີ້ເນາະ ຄືກັບຕົວບລັອກ. ທີ່ຢູ່ໃຫ້ເຮົາໃສ່ເປັນພາສາອັງກິດ ເຂົາເອີ້ນວ່າ domain name. ທີ່ຢູ່ຂອງບລັອກ ເຮົາໃສ່ new ຕົວນີ້ເຮົາຈະໃສ່ ຕົວນີ້ຕ້ອງເປັນພາສາອັງກິດຢ່າງດຽວ ແລ້ວກໍຕ້ອງບໍ່ຊ້ຳຜູ້ໃດ. ລາວ ເອົາເບິ່ງ new lao blogspot.com new lao blogspot.com. ອັນນີ້ຊື່ຂອງເຮົາ ທີ່ຢູ່ຂອງເຮົາ ທີ່ຢູ່ຕົວນີ້ອາຈານຈະໄດ້ເອົານຳນັກສຶກສາ ເພື່ອຈະໄດ້ເອົາໄປກວດເອົາຄະແນນເນາະ. ອັນຕົວນີ້ແມ່ນທີມສຳລັບການສ້າງພື້ນຖານມາເນາະ ວ່າເຮົາຈະເລືອກທີມໃດ ເອົາສີແບບໃດ. ທີມຊຸມນີ້ເຮົາສາມາດປ່ຽນໄດ້ຫຼັງຈາກເຮົາສ້າງແລ້ວເນາະ. ເຮົາຈະເອົາທີມພື້ນຖານຂອງມັນໄປກ່ອນ ທີ default ມັນ. ເຮົາກົດ create blog ເລີຍ. ເຮົາກົດ create blog ມັນກໍຈະເດັ້ງຂຶ້ນມາ. ໃນສ່ວນນີ້ແມ່ນໜ້າຕາກ່ຽວກັບບລັອກຂອງເຮົາເນາະ ແລ້ວຕົວນີ້ເປັນສ່ວນຂອງ back end ສຳລັບການບໍລິຫານຈັດການ ຫຼືວ່າການໂພສ ການສ້າງໂພສ ການສ້າງບົດຄວາມ ການສ້າງເພຈ ການປ່ຽນທີມເນາະ. ເອົາ ຫຼັງຈາກເຮົາເຮັດແລ້ວ ເຮົາມາກົດເບິ່ງ preview ເບິ່ງຕົວນີ້ preview ເບິ່ງ ເພື່ອເຮົາຈະໄດ້ຮູ້ວ່າໜ້າຕາບລັອກຂອງເຮົາເປັນແນວໃດຕອນນີ້ເນາະ. ເຮົາກົດ new view blog view blog ຂອງເຮົາກໍຈະມີເປັນແບບນີ້ເນາະ ບໍ່ທັນມີຫຍັງ. ຕໍ່ໄປລະເຮົາຈະໄດ້ສ້າງເມນູ ສ້າງ header ໃສ່ ປ່ຽນທີມເນາະ. ອັນນີ້ກໍຄືການຕັ້ງຊື່ ເຮົາກໍຈະໄດ້ຊື່ຕົວນີ້ມາເນາະ ຊື່ domain name. ສຳລັບນັກສຶກສາທຸກທ່ານກໍຕ້ອງໄດ້ໃຫ້ຕັ້ງຊື່ຕົວນີ້ໃຫ້ມັນໄດ້ ແລ້ວກໍຢ່າລືມເດັດຂາດກໍຄືອີເມວ ແລະ ລະຫັດຜ່ານສຳລັບການ log in ເຂົ້າເນາະ. ກໍຂໍຈົບພຽງສ່ຳນີ້ສຳລັບວິດີໂອການຕັ້ງຊື່ບລັອກຂອງນັກສຶກສາທີ່ອາຈານໄດ້ນຳສະເໜີໄປເນາະ.